ຈີວອນໝາຍເລກ F5 ສ່ວນສູງ 160 ຊັງຕີແມັດ ມາຈາກພາກສ່ວນ ມສ ໂພນສະຫວັນ ບ້ານຄັງໄຄ ເມືອງແປກ ແຂວງຊຽງຂວາງ. ລຳດັບຕໍ່ໄປພົບກັບໝາຍເລກ F6 ນາງອານິງ ພົນສົງຄາມ ສ່ວນສູງ 155 ຊັງຕີແມັດ ມາຈາກພາກສ່ວນ ມສ ໂພນສະຫວັນ ບ້ານໂພນຄຳ ເມືອງແປກ ແຂວງຊຽງຂວາງ. ພົບກັບໝາຍເລກ M9 ນາງນ້ຳຝົນ ພິມມະສອນ ອາຍຸ 16 ປີ ສ່ວນສູງ 155 ຊັງຕີແມັດ ມາຈາກ ມສ ໂພນສະຫວັນ ບ້ານຫຼີ່ ເມືອງແປກ ແຂວງຊຽງຂວາງ. ລຳດັບຕໍ່ໄປພົບກັບໝາຍເລກ M11 ນາງເຈນນີ ສາຍບຸນຊູ ອາຍຸ 17 ປີ ສ່ວນສູງ 155 ຊັງຕີແມັດ ມາຈາກທາງ ມສ ໂພນສະຫວັນ ບ້ານໂພນສະອາດ ເມືອງແປກ ແຂວງຊຽງຂວາງ. ລຳດັບຕໍ່ໄປພົບກັບນ້ອງ ຫົວຫວ່າງ ເຢຍຍົວຫວ່າງ ອາຍຸ 21 ປີ M12 ສ່ວນສູງ 162 ຊັງຕີແມັດ ຈາກພາກສ່ວນວິທະຍາໄລເຕັກນິກວິຊາຊີບແບບປະສົມ ຈາກທາງບ້ານຢອນ ເມືອງແປກ ແຂວງຊຽງຂວາງ. ນາງ ສຸກິນດາ ພູນສະຫວັດ ອາຍຸ 17 ປີ ໝາຍເລກ M13 ສ່ວນສູງ 167 ຊັງຕີແມັດ ມາຈາກ ມສ ໂພນສະຫວັນ ບ້ານໂພນສະຫວັນກາງ ເມືອງແປກ ແຂວງຊຽງຂວາງ. ຂໍສຽງຕົບມືດັງໆໃຫ້ແກ່ສຳລັບເຈັດໝາຍເລກຂອງເຮົາໃນຄ່ຳຄືນນີ້ດ້ວຍ ນາງສາວມິດຕະພາບຊຽງຂວາງ. ອີກບໍ່ພໍເທົ່າໃດເຮົາກໍຈະໄດ້ເຫັນໂສມໜ້າກັນແລ້ວເນາະ ບໍ່ສະເພາະແຕ່ທຸກຄົນ ແລະ ບັນດາກອງເຊຍເຮົາ ບອກໄດ້ວ່າມື້ນີ້ ໂອ້ ມີກອງເຊຍອີກແລ້ວ ທາງດ້ານຫຼັງເຮົາຄືຊົມເຊີຍຫຍັງເນາະ. ກອງເຊຍ ກອງເຊຍຢູ່ໃສ? ສົ່ງສຽງດັງໆອີກໜຶ່ງຄັ້ງໄດ້ບໍ່? ຕ້ອງບອກໄດ້ເລີຍວ່າໜັກໃຈແທນຄະນະກຳມະການຂອງພວກເຮົາ ເຊິ່ງແຕ່ລະທ່ານເພິ່ນໄດ້ປະຕິບັດວຽກເນາະຢ່າງໜັກໜ່ວງໃນການໃຫ້ຄະແນນ ຕັ້ງແຕ່ຮອບ 13 ຄົນສູ່ຮອບເຈັດຄົນ ແລະ ບັດນີ້ຈະຄັດເຫຼືອພຽງແຕ່ສາມໝາຍເລກທີ່ຈະໄດ້ໄປຕໍ່ເພື່ອໄດ້ຮັບລາງວັນຊະນະເລີດ ກ້າວໄປຮອດຈຸດໝາຍ ແລະ ຄວາມຝັນໃນການເປັນນາງສາວມິດຕະພາບຂອງຊຽງຂວາງໃນຕອນນີ້. ບອກໄດ້ເລີຍວ່າຂ້າພະເຈົ້າກໍຕື່ນເຕັ້ນບໍ່ນ້ອຍຜູ້ເຂົ້າປະກວດເລີຍເນາະ ເພາະວ່າລຳດັບຕໍ່ໄປໃນປັດຈຸບັນນີ້ເນາະ ທາງດ້ານໜ້າເຮົາເພິ່ນກຳລັງຮວບຮວມເນາະ ແລະ ເອົາຜົນຄະແນນ ແລະ ປະກາດສາມໝາຍເລກ ແລະ ເຂົ້າສູ່ຮອບຂອງການຕອບຄຳຖາມ. ນ້ອງໆບອກວ່າກຽມພ້ອມມາແລ້ວ ທັງເລື່ອງຂອງຄວາມງາມ, ບຸກຄະລິກກະພາບເນາະ, ໄຫວພິບປະຕິພານ ແລະ ນອກນີ້ມາຕໍ່ກັບຮອບຄຳຖາມ ໝາຍເລກໃດຈະໄດ້ໄປຕໍ່ ແລະ ໄດ້ຮັບລາງວັນຊະນະເລີດຈາກທາງຄະນະກຳມະການ ຕ້ອງມາລຸ້ນນຳກັນໃນຕອນນີ້ ເພາະວ່າແຕ່ລະຄຳຖາມນີ້ ເຮົາຕ້ອງມາເບິ່ງນຳກັນເນາະ ວ່າໝາຍເລກໃດເພິ່ນຈະຕອບໄດ້. ເພິ່ນຈະມີເວລາໃຫ້ພຽງແຕ່ 1 ນາທີເທົ່ານັ້ນໃນການຕອບຄຳຖາມ. ຖ້າວ່າຜ່ານພົ້ນ 1 ນາທີໄປ ຖືວ່າໝົດເວລາ, ໄມເຮົາຈະມີການຕັດສັນຍານດັງປີດເນາະ. ອັນນີ້ກໍຈະເປັນກະຕິກາທີ່ເຮົາແຈ້ງໄວ້ລ່ວງໜ້າເພີ່ມຕື່ມໃນຕອນນີ້ ໃນການຄົ້ນຫານາງສາວມິດຕະພາບ. ບອກໄດ້ເລີຍວ່າໃນຄ່ຳຄືນນີ້ເນາະ ນ້ອງໆແຕ່ລະໝາຍເລກເນາະ ເພິ່ນມາພ້ອມກັບການແຕ່ງກາຍທີ່ມີຄວາມເປັນເອກະລັກສະເພາະ ທັງຊຸດລາວລຸ່ມເນາະ, ຊຸດປະຍຸກ ແລະ ພ້ອມກັບການແຕ່ງກາຍໃນຮູບແບບຂອງແຕ່ລະຊົນເຜົ່າ ເພື່ອມານຳສະເໜີຄວາມເປັນເອກະລັກສະເພາະພ້ອມໃນປັດຈຸບັນນີ້. ມີພາຍກະຊິບມາແລ້ວ ລາຍຊື່ສຳລັບບັນດາຜູ້ທີ່ຈະໄດ້ໄປຕໍ່ ສາມຄົນຢູ່ໃນມືຂ້າພະເຈົ້າ. ພ້ອມບໍ່? ສຳລັບທັງສາມໝາຍເລກທີ່ວ່າໄດ້ຍິນຊື່ຕົວເອງ ກ້າວມາທາງດ້ານໜ້າ ເພື່ອສະແດງໝາຍເລກ ແລະ ສະແດງຕົວຕົນ. ຮອບສາມຄົນສຸດທ້າຍ ນາງສາວມິດຕະພາບຄົນທຳອິດ ໄດ້ແກ່ໝາຍເລກ ໝາຍເລກ ໝາຍເລກ M3. ຂໍສະແດງຄວາມຍິນດີນຳດ້ວຍ ແລະ ນີ້ກໍຄືໝາຍເລກທຳອິດທີ່ວ່າໄດ້ຜ່ານເຂົ້າຮອບສາມຄົນສຸດທ້າຍ. ເຫຼືອບ່ອນວ່າງພຽງແຕ່ສອງບ່ອນເທົ່ານັ້ນ. ລຳດັບຕໍ່ໄປ ຜູ້ທີ່ໄດ້ເຂົ້າຮອບສາມຄົນສຸດທ້າຍ ໄດ້ແກ່ໝາຍເລກ M ໃດ? ໝາຍເລກ M ໝາຍເລກ M11. ຂໍສະແດງຄວາມຍິນດີນຳດ້ວຍ. ອີກໜຶ່ງບ່ອນວ່າງທີ່ຈະໄດ້ໄປຕໍ່ໃນການຄົ້ນຫານາງສາວມິດຕະພາບຊຽງຂວາງ ໄດ້ແກ່ໝາຍເລກ ໝາຍເລກໃດ? ອັນນີ້ບໍ່ໄດ້ຮ້າຍຕິ? ຮູ້ສຶກຕື່ນເຕັ້ນ ແລະ ກົດດັນໄດ໋ນີ້. ແລະ ບ່ອນວ່າງບ່ອນສຸດທ້າຍໄດ້ແກ່ໝາຍເລກ M12. ຕ້ອງຂໍສະແດງຄວາມຍິນດີດ້ວຍ ແລະ ຂໍສຽງຕົບມືດັງໆໃຫ້ແກ່ສີ່ໝາຍເລກທາງດ້ານຫຼັງ ຮຽນເຊີນພັກຜ່ອນໄດ້. ໃນປັດຈຸບັນນີ້ຖືວ່າເປັນຄວາມຕື່ນຕາຕື່ນໃຈກັນແລ້ວເນາະ ສາມໝາຍເລກ. ກອງເຊຍຍັງໄຫວບໍ່? ກອງເຊຍຢູ່ໃສ? ຢູ່ໃສກອງເຊຍ? ໄລຍະນີ້ເຮົາຈະມີຄຳຖາມຈາກທາງທີມງານ ພ້ອມດ້ວຍຄະນະກຳມະການກິດຕິມະສັກຂອງພວກເຮົາ ເຊິ່ງເຮົາຈະເລີ່ມຕົ້ນເນາະ ໃຫ້ທຸກຄົນໄດ້ມາຕິດຕາມເບິ່ງເພີ່ມຕື່ມ ເຊິ່ງເຮົາຈະເລີ່ມຕອບຄຳຖາມໃນປັດຈຸບັນນີ້ ເລີ່ມຕົ້ນຈາກໝາຍເລກ M3 ເຊິ່ງຈະໄດ້ເປັນຄົນຕອບຄຳຖາມເປັນຄົນທຳອິດ ແລະ ຈະມີໂອກາດໄດ້ເລືອກສອງຄຳຖາມເຈົ້າ. ຮຽນເຊີນໝາຍເລກ